ພັນທະວົງເດີນໜ້າ ວ່າປົດປ່ອຍປະເທດຊາດບ້ານເມືອງ, ສຸພັນ ແກ້ວຢູ່ທາງຫຼັງ ປະກອບອາວຸດ ປະກອບຈັນນອນພົນ. ສຸພັນທະວົງໄປຂົນຂວາຍ ເອົາຄົນຕາມຊາຍແດນ ເອົາຄົນຕາມປ່າຕາມດົງມາເປັນລູກນ້ອງ ປະກອບອາວຸດ ຂ້າຢ່າງດຽວ ເຜົາຢ່າງດຽວ ຈູດຢ່າງດຽວ. ສຸພັນທະວົງເຮັດ ສຸພັນທະວົງເຮັດເດ້ ຈາກຄຳສັ່ງຂອງແກ້ວ ເພາະວ່າແກ້ວຊ່ວຍເດ້. ສົມມຸດຂ້າພະເຈົ້ານີ້ແຕກໄປເມືອງໄທ ປະເທດໄທປະກອບອາວຸດໃຫ້ ເອົາ ສຸນທະລາ ເຈົ້າຫາທະຫານເອງ ອາວຸດນີ້ມາເອົາ ພື້ນທີ່ນີ້ເຈົ້າມາຝຶກທະຫານຢູ່ນີ້ນະ ຢູ່ໃດບ່ອນໃດກໍໄດ້ ບ່ອນໃດມັນຝຶກໄດ້ໄປຝຶກ ຕັ້ງຄ້າຍຢູ່ບ່ອນໃດບ່ອນໜຶ່ງ. ຂ້າພະເຈົ້າເຮັດໄດ້ 100% 1000% ໂລດ ອັນນີ້ນະ 1000% ເລີຍ. ແລ້ວໄກສອນມັນດີຫຍັງກວ່າຂ້າພະເຈົ້າ? ມັນບໍ່ໄດ້ດີດອກ. ສຸພັນທະວົງມັນເກັ່ງຫຍັງກວ່າຂ້າພະເຈົ້າ? ເອົາທຽບກັນໂລດກໍໄດ້ ໃຜຊິສະໝອງດີກວ່າກັນ ໃຜຊິເກັ່ງກວ່າກັນ? ບັກໄກສອນກັບບັກສຸພັນທະວົງກັບຂ້າພະເຈົ້າ ໃຜຊິເກັ່ງກວ່າກັນ? ໃຫ້ປະເທດໄທປະກອບອາວຸດ ອາເມລິກາປະກອບອາວຸດໃຫ້ຂ້າພະເຈົ້າເບິ່ງ ມຶງລຽບຮ້ອຍຄືກັນຫັ້ນແຫຼະ. ເຫັນບໍ່ລະ? ອັນນີ້ແກ້ວມັນໃຫ້ເປັນກອງພົນກອງພັນ ທັງເຈັກ ທັງຈີນ ທັງໂຊວຽດ ຣັດເຊຍ ເຫັນບໍ່ລະ? ປານນັ້ນກໍຍັງສູ້ລັດຖະບານ ສູ້ທະຫານໄປຈາກລາວບໍ່ໄດ້. ອັນແຕກຫັ້ນນະ ຕີຊຽງຂວາງຊຳເໜືອແຕກຫັ້ນນະ ບໍ່ແມ່ນລາວແດງໄດ້ຕີໃດ໋ ພີ່ນ້ອງເອີຍ ແມ່ນແກ້ວໃດ໋. ເຫັນບໍ່ລະ? ຕີທົ່ງໄຫຫີນຄືກັນ ແມ່ນແກ້ວ ເຈັກມາຕີ. ຣັດເຊຍຢູ່ທາງຫຼັງ ຂົນລົດຊາ ຂົນລົດຖັງມາໃຫ້. ລາວບໍ່ມີລົດຖັງລົດຊາ ເພາະລາວເປັນກາງ ລາວບໍ່ໄດ້ພ້ອມເຮັດເສິກ. ເຫັນບໍ່ລະ? ດັ່ງນັ້ນ ໃນເມື່ອຂໍ້ລະເມີດ ພີ່ນ້ອງເປັນຫຍັງຈັ່ງມີລະເບີດຖິ້ມໃສ່? ບັກລາວແດງ ສູຟັງໄວ້ ບັກທອງລຸນ ບັກສອນໄຊ ສູຢ່າຕົວະປະຊາຊົນອີກ. ເປັນຫຍັງອາເມລິກາຈັ່ງຖິ້ມລະເບີດໃສ່ຫົວພວກມັນ? ກະມັນຂົນແກວ 2 ລ້ານຄົນລົງສູ່ຫວຽດນາມໃຕ້ ສູ່ຂະເໝນ ຜ່ານດິນລາວ ເກັບເກນງົວຄວາຍໝູໝາເປັດໄກ່ ຈູດເຮືອນເພຊານ ຈັບກຸມຄຸມຂ້າ ຈັບປະຊາຊົນໄປລຳລຽງ. ໃນເມື່ອເປັນເຊັ່ນນັ້ນ ລັດຖະບານເຂົາກໍບອກເຈົ້າລະເມີດອະທິປະໄຕຂອງຂ້ອຍ. ສຸວັນນະພູມາຈັ່ງໄດ້ຂໍຮ້ອງໃຫ້ອາເມລິກາຖິ້ມລະເບີດເດ້. ອັນນີ້ລາວເວົ້າເອງ ໄປຟັງເບິ່ງ ລາວປາໄສໃນສະຫະປະຊາຊາດນັ້ນນະ. ໄປເປີດຟັງເບິ່ງ ລາວເວົ້າເປັນພາສາຝຣັ່ງເສດຄັກແນ່. ລາວກ່າວຫາຮາໂນ້ຍ Le Nord Vietnam a envahi le Laos ລາວເວົ້າ ແມ່ນສຸວັນນະພູມາເວົ້າເອງ ໃນປີ 1972 ໄປປາໄສຕໍ່ໜ້າສະຫະປະຊາຊາດ. ມັນຊິມາປີ້ນ ມັນຊິມາຕົວະ ມັນຊິມາເສກສັນປັ້ນແຕ່ງ ປິດຫູບັງຕາຄົນທຸກມື້ນີ້ ມັນປິດບໍ່ໄດ້ແລ້ວ. ສະຫາຍຂອງຂ້າພະເຈົ້າກໍຊິຟັງຂ່າວໄດ້ຍິນດີ ເພິ່ນກໍຊິທົບທວນຄືນໄດ້ຕອນນີ້. ຄົນລຸ້ນດຽວກັນ ມັນເຫັນນຳກັນເບິດນັ້ນແຫຼະ ເຂົ້າໃຈນຳກັນເບິດ. ແມ່ນບໍ່ທ່ານເດືອນ? ເຂົ້າໃຈນຳກັນເບິດ ເຫັນນຳກັນເບິດ. ຄວາມຢູ່ດີກິນດີ ຕັ້ງແຕ່ສະໄໝກ່ອນ ເງິນ 60,000 ກີບ 70,000 ກີບ ຊື້ລົດກາວາຊາກິຂີ່ ຊື້ລົດຢາມາຮາຂີ່. ເຫັນບໍ່ລະ? ຫ້ວຍ ກາວາຊາກິກັບບັກຍົກຫົວໜ້ອຍໜຶ່ງຫັ້ນນະ ຂີ່. ມີເງິນ 60,000 ກີບ ແສນກີບໄດ້ແລ້ວ. ດຽວນີ້ແສນກີບໄດ້ຫຍັງ? ປາກິໂລໜຶ່ງມັ້ງ. ແລະ ຄຸນຄ່າຂອງເງິນ ຄຸນຄ່າຂອງເສດຖະກິດ ຄຸນຄ່າຂອງຄົນມັນຕົກຕ່ຳຂະໜາດນັ້ນເດ້. ເງິນກີບໄປປະເທດໃດເຂົາກໍບໍ່ເອົາ. ຕັ້ງແຕ່ກ່ອນໄປຈ່າຍຢູ່ອາເມລິກາກໍໄດ້ ຈ່າຍຢູ່ຝຣັ່ງເສດກໍໄດ້ເງິນກີບ. ເງິນກີບຂອງພະລາຊະອານາຈັກລາວນັ້ນນະ ກະເບິ່ງແຫຼະ ເບິ່ງເທົ່ານີ້ກໍໄດ້ແຫຼະຄົນນະ ຊິຮຶກຊິໜາຫຍັງກະດັກກະເດຍ. ລະຊິຮຶກຊິໜາຫຍັງພີ່ນ້ອງ? ຕ່ທຸກມື້ນີ້ເຮົາຖືກປິດຫູບັງຕາ, ເຮົາຖືກຫຼອກລວງຈາກພວກໂຈນພວກນີ້, ໃຫ້ພວກມັນຫຼິ້ນພັກຫຼິ້ນພວກ, ໃຫ້ມັນສໍ້ໂກງໂກນກິນ, ໃຫ້ມັນປຸ້ນຊາດຈົນຍາກຈົນລົງທຸກມື້ນີ້, ຕົກຕ່ຳລົງທຸກມື້ນີ້ ຈົນຈິບຫາຍວາຍວອດ, ເກີດໄພພິບັດ, ເກີດນ້ຳຖ້ວມ, ເກີດການຍັກຍອກ, ເກີດການໂກງກິນ, ເກີດການສໍ້ລາດ, ເກີດການເອົາລັດເອົາປຽບ. ໃນສະພາກໍເວົ້າກັນຢູ່ຫັ້ນແຫຼະ. ມີຜູ້ແທນຄົນໜຶ່ງ ຄືຊິມີຄວາມຮູ້ໜ້ອຍໜຶ່ງ, ເພິ່ນເວົ້າເຖິງສາມອຳນາດ, ເພິ່ນເວົ້າເຖິງສານ. ລັດຖະທຳມະນູນກໍຂຽນໄວ້ ເພິ່ນວ່າ, ກົດໝາຍກໍມີ, ແຕ່ເຮົາບໍ່ໄດ້ປະຕິບັດຕາມກົດໝາຍ. ຄັນຜູ້ໃດບໍ່ປະຕິບັດຕາມກົດໝາຍກໍຕ້ອງຕິດຄຸກແມ່ນບໍ່ລະ? ຕ້ອງຕິດຄຸກແມ່ນບໍ່? ຕ້ອງຖືກຈັບແມ່ນບໍ່? ແມ່ນບໍ່ຈອນ? ພະນັກງານຜູ້ໃດບໍ່ປະຕິບັດຕາມກົດໝາຍກໍຕ້ອງຕິດຄຸກ, ເຈົ້າລະເມີດກົດໝາຍ. ແມ່ນບໍ່? ບໍ່ແມ່ນບໍ່? ຂຽນໄວ້ຊື່ໆ. ຄັນວ່າສານກໍສານຂອງປະຊາຊົນ, ຄັນວ່າອຳນາດກໍອຳນາດຂອງປະຊາຊົນ, ເຮັດເພື່ອປະຊາຊົນ, ມາດ້ວຍປະຊາຊົນ, ຈາກປະຊາຊົນ, ເພື່ອປະຊາຊົນ. ປາກເລີເປີບດຸຍເປີບ, ໄອ້ພວກເລີເປີບ ບໍ່ມີ, ເວົ້າຊື່ໆ. ໂຈນມັນບໍ່ມີກົດໝາຍ. ສາມອຳນາດທີ່ມັນເວົ້ານັ້ນນະ, ປະຊາຊົນເຂົ້າໃຈບໍ່ວ່າມີສາມອຳນາດ? ຂ້າພະເຈົ້າວ່າມັນມີອຳນາດດຽວ, ອຳນາດພັກລັດເທົ່ານັ້ນ, ມັນບໍ່ມີສາມອຳນາດ. ລາວແດງບໍ່ມີສາມນັ້ນອຳນາດ, ອຳນາດປະຊາຊົນບໍ່ມີ, ປະຊາຊົນຖືກປິດປາກໄວ້ແລ້ວ. ມັນເວົ້າຊື່ໆ, ໝໍນັ້ນມີຄວາມຮູ້ ໄດ້ໄປຮຽນກົດໝາຍແທ້, ມັນເວົ້າອອກມາໃນສະພານະ. ມັນວ່າ ກົດໝາຍກໍມີວ່າຊັ້ນ, ແຕ່ເຮົາບໍ່ປະຕິບັດ. ເປັນຫຍັງບໍ່ປະຕິບັດ? ອຳນາດກໍມີ, ຄຳສັ່ງກໍມີ, ເປັນຫຍັງບໍ່ປະຕິບັດ? ອຳນາດບໍລິຫານ ແມ່ນໃຜອຳນາດບໍລິຫານ? ແມ່ນລັດຖະບານ. ເຈົ້າຕ້ອງບໍລິຫານປະເທດໃຫ້ມັນໄດ້. ເຈົ້າບໍລິຫານປະເທດບໍ່ໄດ້ກໍລົງຈາກອຳນາດນັ້ນ. ແຂ່ງຂັນກັນເລືອກຕັ້ງໃຫ້ປະຊາຊົນເລືອກເອົາ. ລົງແຄນດິເດດໃຫ້ປະຊາຊົນເລືອກເອົາ. ພັກຄືກັນ, ໃຫ້ປະຊາຊົນເລືອກພັກທີ່ເຂົາຕ້ອງການ. ລຸງສຸນທະລາຊິຕັ້ງພັກການເມືອງຂຶ້ນມາ, ເຈົ້າອອກກົດໝາຍຄຸ້ມຄອງພັກການເມືອງແມ້. ໃຫ້ຝ່າຍຕົງກັນຂ້າມຕັ້ງພັກການເມືອງໄດ້ແມ້, ທ້າວທອງລຸນ. ຄັນເຈົ້າບໍ່ຢ້ານຫຳຫົດນະ, ຂ້າພະເຈົ້າຊິຕັ້ງພັກການເມືອງແຂ່ງ. ເອົາແມ້, ຄຸ້ມຄອງແມ້, ອະນຸຍາດແມ້, ເປີດປະເທດແມ້ ແບບໂປແລນເຂົາເປີດນັ້ນ. ມຶງຊິຕາຍບໍ່ ບັກທອງລຸນ ບັກສອນໄຊ? ຄັນສູຢ້ານຕາຍກໍຕາຍດັບຊະ, ຕາຍເບິດໂຄດເບິດເຊື້ອສູຊະ. ນ້ຳສາບານວັດອົງຕື້ອອກໄວໆ, ອອກລິດໄວໆ. ເຫັນບໍ່ລະ? ສາມອຳນາດ, ອຳນາດບໍລິຫານໃນບໍລິຫານປະເທດ, ອຳນາດນິຕິບັນຍັດກັບພວກຜູ້ແທນກໍມາເວົ້າຢູ່ແວະໆຢູ່ເດ້, ອອກມາຫຼິ້ນລະຄອນເດ້. ອັນນັ້ນແຫຼະ ອັນນິຕິບັນຍັດຫັ້ນນະ. ພວກນີ້ກະມີຄວາມຮູ້ສ່ວນໜຶ່ງ, ບໍ່ມີຄວາມຮູ້ສ່ວນໜຶ່ງ. ພວກບໍ່ມີຄວາມຮູ້ມັນເກີດຫຍັງຂຶ້ນ? ຊິປ່ຽນແປງຫຍັງກະໂຫວດບໍ່ໄດ້, ຊິແກ້ໄຂຫຍັງກະບໍ່ໄດ້ໂຫວດກັນ. ໃນປະເທດໄທຢ່າງໜ້ອຍ ເຂົາເຈົ້າກໍຊິເອົາກົດໝາຍຕົວໃດອອກມາ, ເຂົາເຈົ້າກໍມີການໂຫວດສຽງກັນໃນສະພາໂຫວດ. ຄັນວ່າສຽງຜ່ານ ເຂົາກໍຮັບໄປປະຕິບັດໄດ໋. ຂໍໂທດເດີ ຮັບສາຍບໍ່ໄດ້ເດີ ຕອນນີ້ເດີ. ດັ່ງນັ້ນພີ່ນ້ອງ ໃຫ້ພີ່ນ້ອງຄິດເບິ່ງ ໃນເລື່ອງນີ້ນະ, ໃນເລື່ອງບ້ານເລື່ອງເມືອງ, ເລື່ອງປະຊາທິປະໄຕນີ້, ອຳນາດນິຕິບັນຍັດສະພາຂຽນກົດໝາຍອອກມາ ແຕ່ບໍ່ໄດ້ປະຕິບັດ, ມານັ່ງກິນເງິນເດືອນຊື່ໆ. ແມ່ນ, ທ່ານເດືອນເວົ້າວ່າ ພວກຄອມມິວນິດມັນຢ້ານລາຊະວົງລາຊາຫົ່ມຂາວ. ຖືກຕ້ອງ, ຖ້າຄົນລາວເຮົາເບິດໂລກນີ້ນະ ພ້ອມກັນອຸ້ມຊູພະອົງ ໃຫ້ແກ້ໄຂບັນຫາບ້ານເມືອງ ແນ່ນອນສຳເລັດ. ມັນຢ້ານ, ມັນຂີ້ແຕກຍ່ຽວເຮ່ຍແລ້ວ ຕອນນີ້ມັນຢ້ານຫັ້ນນະ. ແຕ່ມັນກໍມີບັກມາຂັດຂວາງ ກໍຄືບັກຕູ້ຫຼໍ່ນີ້ແຫຼະ. ມັນດູຖູກ. ຂ້າພະເຈົ້າຫວັງວ່າຄົນລາວໃນອາເມລິກາຊິມີຫົວໃຈເທົ່ານັ້ນແຫຼະ. ແລະບັກເສືອນັ້ນແຫຼະ ພວກນີ້ແມ່ນສະໜຽດຈັງໄລ, ໂຕສະໜຽດຈັງໄລ, ໂຕຂັດໂຕຂວາງ. ແລະຄົນພວກນີ້ນະ ມັນບໍ່ຄວນຈະຢູ່, ມັນບໍ່ຄວນຈະມາຂັດຂວາງໄດ້. ເຮົາ ການຕໍ່ສູ້ມັນມີສັດຕູ. ເຂົາປະຕິບັດແນວໃດກັບສັດຕູ? ຕ້ອງເຂົ້າໃຈເດ້. ເຮົາບໍ່ໄດ້ມາຫຼິ້ນລະຄອນເດ້, ມັນສັດຕູເດ້. ຂ້າພະເຈົ້າປະກາດເປັນສັດຕູເດ້. ໜຶ່ງ ບັກສຸລິຍາ, ບັກຕຸຫຼໍ້, ບັກເສືອ, ບັກແຫຼມ, ບັກຫຼີ້, ແມ່ນສັດຕູເບິດ. ບັກສະຕິວ ເປັນສັດຕູເບິດ. ພວກນີ້ເຂົາຮ້ອງວ່າສັດຕູ, ສັດຕູນຳເບີໜຶ່ງຂອງຂ້າພະເຈົ້າ. ພວກນີ້ນະ ຢູ່ໃນບັນຊີຂ້າພະເຈົ້າ ມັນເປັນສັດຕູ. ຂ້າພະເຈົ້າບໍ່ໄດ້ວ່າແມ່ນມິດ, ຂ້າພະເຈົ້າບໍ່ໄດ້ແມ່ນວ່າລາວດ້ວຍກັນ, ຂ້າພະເຈົ້າວ່າສັດຕູພວກນີ້ນະ, ຮ້ອງມັນວ່າເປັນສັດຕູ. ໃນເມື່ອມີການຕໍ່ສູ້ຕ້ອງມີສັດຕູ, ສັດຕູທາງການເມືອງ ພີ່ນ້ອງ. ໃຫ້ພວກທ່ານຈຳໃສ່ໃຈໄວ້ວ່າ ມີສັດຕູທາງການເມືອງ. ພວກເຮົາມີສັດຕູບໍ່ ນ້ອງຈັນທະວີ? ມີ. ອາມິໂກະ ເຮົາມີສັດຕູບໍ່? ມີ. ນີ້ ດັ່ງນັ້ນພວກນີ້ກໍຢູ່ໃນບັນຊີວ່າເປັນສັດຕູທາງການເມືອງ. ເຮົາຈະບໍ່ມີວັນຄົບຄ້າສະມາຄົມກັບມັນອີກ. ເຮົາຈະບໍ່ມີວັນອະໄພມັນອີກ, ສັດຕູພວກນີ້. ເພາະມັນຮ່ວມມືເຂັ່ນຂ້າພີ່ນ້ອງປະຊາຊົນ, ມັນຮ່ວມມືທຳລາຍພວກເຮົາ. 50 ປີຜ່ານມາແລ້ວ, ເຮົາໄດ້ຮັບຄວາມເຈັບປວດ, ເຮົາໄດ້ຮັບຄວາມລະທົມຂົມຂື່ນ, ເຮົາໄດ້ຮັບຜົນກະທົບອັນຮ້າຍແຮງຈາກພວກມັນ. ມັນເປັນສັດຕູທາງການເມືອງ. ສັດຕູຄືສັດຕູ. ນີ້ ດັ່ງນັ້ນ ພີ່ນ້ອງໃສ່ໃຈໄວ້ ລູກຫຼານຜູ້ໃດທີ່ຝັກໃຝ່ໃນປະຊາທິປະໄຕ, ຜູ້ໃດທີ່ເຫັນວ່າລາຊະວົງນີ້ເພິ່ນອອກມາຖືກເວລາແລ້ວ, ຂ້າພະເຈົ້າເວົ້າຮອດໃສມື້ກີ້ນີ້? ຮອດອຳນາດນິຕິບັນຍັດ, ອຳນາດຕຸລາການ. ສານກໍເປັນຂອງພວກມັນ, ມັນສັ່ງໃຫ້ເຮັດຈັ່ງໃດກໍເຮັດຈັ່ງຊັ້ນ. ສານກໍບໍ່ມີເອກະລາດໂຕເອງ. ໃນປະເທດໂລກປະຊາທິປະໄຕນີ້ ສານເຂົາຕ່າງຫາກ, ເຂົາບໍ່ຢູ່ໃຕ້ອຳນາດເດ້. ເຂົາບາແລນສ໌ໄດ້, ກ້ຳເກິ່ງກັນໄດ້. ລັດຖະບານຜິດກໍເຂົ້າຄຸກ. ເຫັນບໍ່ເມືອງໄທ? ເຈົ້າຊິເປັນນາຍົກ, ເຈົ້າຊິເປັນເສດຖີ ກໍໄດ້ເຂົ້າຄຸກ. ທ່ານທັກສິນກໍໄປເຂົ້າຄຸກ 1 ປີ ໄດ້ເຂົ້າຄຸກ. ຮັ່ງປານໃດ, ມີປານໃດ, ມີເງິນປານໃດ, ມີກຽດປານໃດ, ອະດີດທີ່ເປັນນາຍົກ ທຳຄຸນງາມຄວາມດີໃຫ້ບ້ານໃຫ້ເມືອງເຍອະ, ແຕ່ຜິດພາດຄັ້ງດຽວກໍຕິດຄຸກ. ເຫັນບໍ່ລະ? ແຕ່ລາວແດງນີ້ບໍ່ໄດ້ຕິດຄຸກ, ເໜືອກົດໝາຍ. ຕຸລາການກໍໄມ່ມີຄວາມເປັນທຳເລີຍ, ບໍ່ມີຄວາມເປັນທຳ. ຕຸລາການກໍເປັນຫຸ້ນເຊີດ, ເຫັນແກ່ຕົວ, ເຫັນຜົນປະໂຫຍດ, ໄດ້ເງິນເສຍຢ່າງ. ພວກພໍ່ຄ້ານາຍທຶນເອົາເງິນໃຫ້ກໍໂອເຄ ໄປນຳເຂົາເບິດ. ເປັນຂອງຮັບໃຊ້ນາຍທຶນ, ເປັນຂອງຮັບໃຊ້ພວກນາຍທຶນໜ້າເລືອດ. ສານກໍຮັບໃຊ້ນາຍທຶນໜ້າເລືອດ. ບໍ່ໄດ້ໃຊ້ກົດໝາຍໃຫ້ເປັນປະໂຫຍດແກ່ປະຊາຊົນ, ບໍ່ໄດ້ເຂົ້າຂ້າງປະຊາຊົນເລີຍ. ດັ່ງນັ້ນ ທາງອອກຂອງພວກເຮົາ ການລວມລາວນີ້ ທ້າວ ກ ທ້າວ ຂ ທ້າວ ງ ມັນຈະລວມກັນບໍ່ໄດ້ ຖ້າບໍ່ມີຜູ້ໃຫຍ່, ຖ້າບໍ່ມີຜູ້ມີຄຸນນະວຸດທິ, ມີຕະກຸນຄຸນຊາດ. ຂ້າພະເຈົ້າກໍມອງເຫັນຕັ້ງແຕ່ລາຊະວົງເທົ່ານັ້ນ. ຊິຜິດໃຈຜູ້ໃດທີ່ບໍ່ມັກໃຈກະຢ່າ, ຜິດໂຄດພໍ່ໂຄດແມ່ ບັກສຸລິຍາ ປະວົງ ກໍບໍ່ໄດ້ກ່ຽວກັນ. ຂ້າພະເຈົ້າໜູນລາຊະວົງເຕັມຮ້ອຍເຕັມພັນ ພີ່ນ້ອງ, ໃຫ້ເພິ່ນໄດ້ເປັນຜູ້ທີ່ວ່າລວບລວມທ້ອນໂຮມແຜ່ນດິນ, ທ້ອນໂຮມປະຊາຊົນ, ໃຫ້ເພິ່ນມີອຳນາດທຽບເທົ່າກັບພະເຈົ້າຟ້າງຸ່ມ, ໃຫ້ເພິ່ນມີອຳນາດເຕັມໃນການຕັດສິນໃຈເພື່ອລູກເພື່ອຫຼານ, ເພື່ອອະນາຄົດບ້ານເມືອງ. ໃຫ້ເພິ່ນສ້າງຄວາມຖືກຕ້ອງປອງດອງ, ໃຫ້ເພິ່ນສ້າງກຽດສັກສີສະຫງ່າຜ່າເຜີຍຕໍ່ສາຍຕາຊາວໂລກ. ແມ່ນພວກເຮົານີ້ຈະເປັນກຳລັງສຳຄັນ. ພີ່ນ້ອງປະຊາຊົນຄົນລາວທົ່ວໂລກ ຢ່ານອນນິ່ງດູດາຍ, ອອກມາຕັດສິນໃຈເປັນພະລັງອັນສຳຄັນ ໜູນພະອົງ. ໄປບ່ອນໃດກໍໃຫ້ໜູນ, ໃຫ້ມີສັດທາ, ໃຫ້ພະອົງ, ບາລະມີຂອງພະອົງເຈີດຈ້າ. ບໍ່ໄດ້ມີປືນດອກ, ມີແຕ່ພຽງແຕ່ບາລະມີ, ມີແຕ່ພຽງແຕ່ອຳນາດ, ມີຄວາມຊອບທຳເໜືອກວ່າປືນອີກ ພີ່ນ້ອງ. ປືນຍິງບໍ່ອອກ, ເໜືອກວ່າປືນໃຫຍ່, ດຽວນີ້ມັນຕົກໃສ່ກະດານຫົວບັກສຸລິຍາ ຕົກໃສ່